ລ້າງຂີ້ດິນມັນອອກກ່ອນທຸກຄົນເອີຍ ລ້າງແລ້ວກໍຊິໄປຕົ້ມ. ແຕ່ລະຄົນຍ້ອມເບິດອະ ຍັງແຕ່ບ່າວເຫຼືອງນີ້ ຍັງບໍ່ທັນຍ້ອມ. ມັນເຜັດໂພດທຸກຄົນ ມັນແຊບຢູ່ແຕ່ມັນເຜັດ. ນີ້ແຫຼະເຂົາວ່າກິນຫອຍນີ້ເຂົ້າຍັງນີ້ ເຂົ້າຍັງຄືເກົ່ານີ້. ກິນໜັງເຂົ້າເບິດ. ວ້າຍ ໂອ້ຍ ຊິສັກແລ້ວບ່າວເຫຼືອງເຈົ້າ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆນະ. ກໍຄືມື້ນີ້ກໍ ໂອ້ຍ ນອນຖ້າກິນຫອຍນຳລູກສາວທຸກຄົນເອີຍ. ລູກສາວໄປຫາຫອຍຄືນນີ້ ກຳລັງມາ. ໂອ້ຍ ມີແຕ່ຫອຍປາກກວ້າງເລີຍ. ຄັນຮູ້ວ່າເມນູໃດຊິເຮັດກິນມື້ນີ້. ບາດນີ້ມາກຽມກິນນຳກັນເດີທຸກຄົນເດີ. ມື້ນີ້ຊິຕົ້ມແລ້ວກໍຊິຈີ້ມອອກປີ້ງ ທານ້ຳຊອດນະທຸກຄົນ. ມີບັກຖົ່ວມານຳກັບເຂົ້າໂພດ. ໂອ້ ເກືອບເຕັມຊາມເລີຍ. ລ້າງຂີ້ດິນມັນອອກກ່ອນທຸກຄົນເອີຍ. ລ້າງແລ້ວກໍຊິໄປຕົ້ມ ຕົ້ມແລ້ວເຮົາກໍຊິຈີ້ມເອົາແຕ່ເນື້ອມັນ ຍ່າງບາດນີ້ ຍ່າງເຮັດແບບປາບຶກຫັ້ນແຫຼະທຸກຄົນ. ໂອ້ ຫອຍຈູບກໍມີ ມີແຕ່ໜ່ວຍໃຫຍ່ຫອຍ. ໄປເກັບເອົາຢູ່ໜ້າແຊງເຂົາເຈົ້າທຸກຄົນເອີຍ. ພໍດີຖັງສີໜ້ອຍໜຶ່ງ. ບໍ່ໄດ້ກິນເຫິງໄດ໋ຫອຍນີ້ ຫຼາຍປີແລ້ວທຸກຄົນເອີຍ ບໍ່ໄດ້ກິນຫອຍ. ສະໄໝເປັນບ່າວນີ້ໄປທຳງານຢູ່ວຽງຈັນນີ້ກະ ໂອ້ຍ ໄປເກັບນີ້ໄຮ່ນາໜຶ່ງນີ້ ຖັງສີໃຫຍ່ພຸ້ນເດ້ ມັນຫຼາຍຫອຍແຖວນັ້ນ. ຕ້ອງລ້າງຫຼາຍໆນ້ຳທຸກຄົນເອີຍ. ຫອຍອັນນີ້ມັນກໍຢາກກິນສົກກະປົກແດ່ເດ້ ຫອຍ. ໂອ້ ປາມີແຕ່ໂຕງາມ. ໂອ້ຍ ປາໃໝ່ໆ ປາອີ່ຫຍັງເລີຍ? ນີ້ແຫຼະ ຂ້ອຍຊື້ຍ່າງຍາມນາ ຂ້ອຍຊື້ຍ່າງ ສັກກະງາມ. ປານີ້ ປາປ່ຽນເນາະ ໂລ 30 ຕະກີ້ເນາະ ປາປ່ຽນ ອ້າຍ ປາສະກາງ ຂຶ້ນຫາ ປີກາຍນີ້ 30 ຖົງເທົ່າໃດນີ້? ອໍ ຖົງ 50 ເບິ່ງ ນັບເບິ່ງກ່ອນ ສອງ ສີ່ ຫົກ ແປດ ແປດໂຕ 50 ພັນ. ແປດໂຕ 50 ພັນ. ເບິ່ງຫັ້ນ ໂຕນັ້ນ ຖົງນັ້ນ ຖົງນັ້ນຄືໃຫຍ່. ເອົາສອງໂຕໂລດເວລາ. ສອງ ສີ່ ຫົກ ແປດ ເກົ້າ ໂຕນີ້ເກົ້າໂຕ. ໂຕນີ້ເຮົາກໍຈະມາແບ່ງໃຫ້ນ້ອງກ່ອນທຸກຄົນ ພໍໄດ້ກ້ອຍກິນນະ. ແລະ ບ້ານເຮົາໄດ້ຫຍັງມາກໍແບ່ງກັນກິນ ໄດ້ຫຼາຍໄດ້ໜ້ອຍກໍແບ່ງຄົນ. ຄຶດຢາກເຄິ່ງເຕີບແຫຼະຫອຍນີ້. ນີ້ຫຼາຍເຕີບ ຖືວ່າກ້ອຍອີ່ມນະ ມີເຕັມກະຊາມໜ້ອຍນະ. ສ່ວນນີ້ເຮົາກະຊິຕົ້ມ ຕົ້ມແລ້ວເຮົາກະຊິມາຈີບອອກ ຈີບອອກແລ້ວກະເຮົາກະຊິໄປຍ່າງອີກທີໜຶ່ງນະ ຍ່າງແບບປາບຶກເຂົາຍ່າງຂາຍນີ້ທຸກຄົນ. ເພາະວ່ານ້ຳເຮົາກະຊິບໍ່ໄດ້ໃສ່ນະທຸກຄົນ ເພາະວ່ານ້ຳຫອຍອອກມັນກະຫຼາຍແລ້ວນ້ຳ ມີແຕ່ເຮົາຊິໄປຄ້າງໄວ້ເລີຍ. ໂຕນີ້ເຮົາກະຊິຕັດເຮັດໄມ້ສຽບນະ ສຽບ ສຽບແລ້ວກະໄປຍ່າງ ຄືລູກຊີ້ນນະທຸກຄົນເອີຍ. ເຮັດໄມ້ສຽບແບບນີ້ນະ ນີ້ຄືໄມ້ສຽບລູກຊີ້ນ ຫຼືວ່າສຽບເອັນໄກ່ຫັ້ນນະທຸກຄົນ ຫຼືວ່າເຄື່ອງໃນໄກ່ເນາະ ແບບດຽວກັນ. ຄິດຢາກຕັ້ງນານນະ ແຕ່ບໍ່ໄດ້ເຮັດກິນຈັກເທື່ອ. ຄືເດືອນນີ້ ຕໍ່ເດືອນຊິມານີ້ ເດືອນຕໍ່ມານີ້ກະເຂົ້າລະດູການຫາເຜິ້ງແລ້ວເດ້ທຸກຄົນເອີຍ ຄືຫາເຜິ້ງປ່າ ເຜິ້ງຫຼວງຫັ້ນແຫຼະ. ເຜິ້ງແຖວພູນີ້ ໂອ້ຍ ຮັງໃຫຍ່ເດ້ທຸກຄົນ ຮັງໜຶ່ງນີ້ບະ 10 ປາຍລິດພຸ້ນແຫຼະ 11 12 ລິດ ແຕ່ລະຮັງ. ເບິ່ງກ່ອນບັດນີ້ ໄດ້ທີ່ແລ້ວບໍ່? ໄດ້ທີ່ແລ້ວກໍຊິເອົາໄປຈີບອອກ. ໄດ້ທີ່ແລ້ວທຸກຄົນ ເຕັມໝໍ້ໃຫຍ່ເລີຍພໍດີ. ເຮົາຈະໄປເທໃສ່ກະຊາບ ຫຼືວ່າກະລະມັງນະທຸກຄົນ. ເຮົາກໍຊິເອົານ້ຳເຢັນຜ່າ ມັນຈັ່ງຊິຈີບໄດ້ງ່າຍເນາະ. ໂອ້ຍ ຮ້ອນ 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 ຮ້ອນ. ນີ້ ນີ້ ພໍດີ ຊາບໃຫຍ່. ໂອ້ ອ້ວນອີ່ຫຼີທຸກຄົນ ພີ້ ຫອຍນີ້ ມີແຕ່ໂຕອ້ວນໆເລີຍ. ເບິ່ງ ໄປເອົານ້ຳເຢັນມາຜ່າກ່ອນບາດນີ້ ມັນຮ້ອນຫຼາຍ. ພຸ້ນ ລວກມືຈົນໂພງ. ຜ່ານ້ຳໃຫ້ມັນເຢັນ. ມາເລີ່ມຈີບກັນເລີຍທຸກຄົນເອີຍ. ເປືອກມັນນີ້ເຮົາກໍຊິໃສ່ໝໍ້ໄວ້ ເຮົາຊິເອົາແຕ່ໂຕອັນນີ້ມັນນະ. ໂຕພີ້ກໍພີ້ ໂຕຈ່ອຍກໍຈ່ອຍ ຫອຍກໍດີ. ນີ້ ກັນໄດ້ແນວນີ້ເບິດນີ້ ຍ່າງນີ້ຄັກນີ້. ບາງຄົນກິນກໍເມົານະ ຫອຍນີ້. ຜູ້ບໍ່ຖືກທາດ. ເປັດເຂົ້າເຮືອນ ເປັດເຂົ້າເຮືອນ. ໃຊ່ວ່າຊິຈ້ຳຊີຟູດຄືມັນກິນ ຊິຍ່າງ. ໂອ້ ຍັງຈະຕົ້ມເບິດນີ້ເລີຍ. ຍ່າງອີກ ຈະຊິກິນເບິດບໍ່ລູກ? ບໍ່ພໍ. ໂອ້ຍ ເບິດ ກິນເບິດ. ນີ້ ຫຼັງຈາກເຮົາຈີບອອກແລ້ວ ກໍຊິໄດ້ປະມານນີ້ທຸກຄົນເອີຍ ຫອຍນີ້ແຫຼະ ປະມານ. ແລ້ວເຮົາກໍຊິມາສຽບໄມ້ຕໍ່ ນີ້ແຫຼະ ໄມ້ສຽບເຮົາ ໄມ້ສຽບເຮົາ 20 ປາຍອັນນະ. ເຮົາຊິສຽບ ສຽບແລ້ວກໍໝັກນ້ຳແຈ່ວ ຫຼືວ່າໝັກເກືອແປ້ງນົວຫັ້ນແຫຼະ ຍ່າງຕໍ່ອີກທຸກຄົນ. ເອົາໄມ້ໄປໄວ້ນຳ. ເຮົາຈະມາລ້າງ ມາລ້າງໃຫ້ມັນສະອາດທຸກຄົນເອີຍ ແລ້ວເຮົາກໍຊິໄປສຽບໃໝ່ອີກ. ຖ້າເຮົາລ້າງບໍ່ສະອາດ ມັນຈະເຈັບທ້ອງນະ ຫອຍອັນນີ້ ຫອຍປາກກວ້າງ ຫຼືວ່າຫອຍຂີ້ກະຕ່າຍກໍແມ່ນທຸກຄົນ. ຫອຍອັນນີ້ມັນຈະກັດກົກເຂົ້ານະ. ເພາະວ່າມັນກະກິນບໍ່ຄ່ອຍສະອາດດອກ ຫອຍອັນນີ້. ບາດນີ້ເຮົາກໍມາເລີ່ມຂັ້ນຕອນສຽບທຸກຄົນ. ສຽບແລ້ວກໍໄປຍ່າງ. ເອົາຜັກໂຕກມາໃສ່ເດີ. ນີ້ ເຮົາຈະສຽບແບບນີ້ ແລ້ວເຮົາກໍຊິໄປຈຸ່ມນ້ຳຈີນນະ ຫຼືວ່ານ້ຳແຈ່ວເຮົາແຫຼະ ເຮົາກໍຊິໄປຍ່າງອີກທີໜຶ່ງ. ເຂົ້າກັບເຄືອ ກັບໝາກ ກັບເຄືອຕົ້ນໝາ. ເຮັດຂາຍກໍໄດ້ເດ້ທຸກຄົນເອີຍ ໄມ້ລະ 5,000 5,000 ນີ້ບໍ່ພໍກັນ. ຂາຍໃຫ້ນັກຮຽນເນາະ. ແລ້ວແລ້ວທຸກຄົນ ນີ້ສຽບໄມ້ກະເດືອຫ້າອັນ ເມຍຮ້ອງນຳ ເມຍຢາກກິນຕຳກັບ ໃສ່ຕຳກະປຸ້ນນະ ກໍເລີຍໄວ້ຕຳໃສ່ກະປຸ້ນນຳ ຖ້ວຍໜຶ່ງ ຖ້ວຍນ້ອຍໜຶ່ງ ນີ້ ນີ້ເຮົາຈະເອົານ້ຳຈີ້ມອັນນີ້ນະ ໝັກ ແລ້ວກໍຊິໄປຍ່າງນະ. ບໍ່ຮູ້ວ່ານ້ຳຈີ້ມອີ່ຫຍັງນີ້ ນີ້ ໂອ້ ຫຼາຍຂະໜາດ. ນີ້ເຮົາຈະລາດແນວນີ້ ລາດແລ້ວກໍໄປຍ່າງອີກເທື່ອໜຶ່ງ. ນີ້ ຄັກເລີຍທຸກຄົນ. ຊື້ເອົາຕິ. ແຮງປວດຂາແຮງຍ່າງເນາະ. ໄປກັບບ້ານ ຮະ ໄປກັບໃຜ? ເພງນາງສະຫຼົງເລື່ອງໄປໃສ່ຂຶ້ນນີ້. ນີ້ ມັນຈະອອກມາແບບນີ້ທຸກຄົນເອີຍ ນີ້ ຫຼືວ່າເຮັດຂາຍກໍໄດ້ນະ. ນີ້ອີກ ເຮົາໝັກນ້ຳຊອດ ຫຼືວ່ານ້ຳຈີ້ມນະທຸກຄົນ. ທີ່ຈິງແລ້ວມັນກໍສຸກແລ້ວແຫຼະທຸກຄົນເອີຍ ນີ້ ແຕ່ວ່າເຮົາກໍຊິມາຍ່າງມັນມັງໆຈັກໜ່ອຍ ແລ້ວກໍຊິໄປຈ ຈ້ຳນ້ຳແຈ່ວ ຫຼືວ່າຈິ້ມນ້ຳແຈ່ວນະທຸກຄົນ. ຄືວ່າເຮົາກິນເລີຍກໍໄດ້ນະ ແຕ່ວ່າເຮົາຢາກຍ່າງໃຫ້ມັນງາມໆຈັກໜ່ອຍ ເວົ້າແລ້ວ. ໂອ້ຍ ແລ້ວລະເວີຍ ແຈ່ວເວີຍ ຢາກແຮງເລີຍ ນ້ຳລາຍຊິເຫື່ອຍແລ້ວນີ້. ໃກ້ຊິໄດ້ທີ່ແລ້ວທຸກຄົນເອີຍ ນີ້. ເອົາ ແຕ່ວ່າເຮົາຍັງລໍແຕ່ນ້ຳຈີບມັນຫັ້ນແຫຼະ. ຈັກໄມ້ວະ ສອງ ສີ່ ຫົກ ແປດ ເກົ້າ ຍັງເກົ້າໄມ້ ເຫຼືອຫ້າໄມ້ ເຮັດບໍ່ເບິດ ເພາະວ່າເຮົາຊິຕຳປຸ້ນອີກ. ເອົາ ເອົາ ໄປແລ້ວກໍຮູດອອກເດີ ຮູດ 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 ຮູດໃສ່ ເອົາໄມ້ມັນອອກເດີ. ຮູດໃສ່ນີ້ຫວາ? ເອີ ຮູດໃສ່ນີ້ແຫຼະ. ເອົາ ກໍຂຶ້ນຕໍ່. ເດັກຍ່າງຕົວດີໆ ກໍລູກຊາຍບໍ່ໃຫ້ ນີ້ ລູກຊາຍເກັບໄວ້. ເອີ ລູກຊາຍນີ້ຄັກຂະໜາດໃດ ລູກຊາຍນີ້ ເບິດຂີ້ຮ້າຍນຳຄົນສູງ ກໍແມ່ນລູກຊາຍນາຍພານນີ້ແຫຼະ ຂີ້ຮ້າຍກວ່າໝູ່ ຈັກຊິໄດ້ເມຍນຳເຂົາໄດ້ບໍ່. ນີ້ນ້ຳຈິ້ມແດ່ລະ ເບິ່ງຊິຊີມ ມາຊີມແດ່ ແຊບໄດ້ບໍ່? ແຊບບໍ່? ເບິ່ງ ຊີມກ່ອນ. ຊີມໜ່ວຍໃຫຍ່ໆເລີຍ. ເຜັດ ເຜັດ ເຜັດຂະໜາດ. ເອົາອີກ ຄັກໆ. ຄັກ. ອ່ະ ໄປພິກຕົວນັ້ນຕໍ່ ມັນຍັງເກົ້າໄມ້ ບໍ່ທັນໄດ້ທີ່. ຄັກວ່າ ສະອາດພ້ອມ ເຮົາເຮັດແນວນີ້. ຄັນເຮົາຕົ້ມມາຈີ່ມ ມາຈີ່ມກິນໂລດຫັ້ນ ໂອ້ຍ ເຈັບທ້ອງຂະໜາດໃດ. ຕົວນີ້ກໍຊິໄດ້ທີ່ແລ້ວນະ. ຖືວ່າຮຽບຮ້ອຍທຸກຄົນ ບາດນີ້ ໄປ ມາກິນນຳກັນບາດນີ້. ໂອ້ຍ ລູກຊາຍວ່າພຸ້ນ ຫ່ວງໝູ່ຢູ່ໃນພຸ້ນນະ. ຫຍັບພໍ່ແດ່ຕິ ຫຍັບພໍ່ແດ່ຕິ. ມາ ມາ ບາດນີ້ ໂອ້ ສອງ ສີ່ ຫົກ ເຈັດ ກັບຜູ້ໃຫຍ່. ເອົາ ກິນ ກິນ. ບໍ່ທັນໄດ້ສຸກເນາະ ແຄ່ຈະຕົ້ມເຖິງເຮັດ ຈະໝູແລ້ວເນາະ. ໂອ້ຍ ໝໍນີ້ກໍ ນັ້ນເດ້ ນ້ອງໆ ໄປທາງ ອູ່ພຸ້ນລະ ນ້ອງໄປທາງອູ່. ວ່າເຜັດ ມັນເຜັດທັງຮ້ອນ. ບໍ່ກິນບໍ່ແມ່ເຊີຍ? ແມ່ເຊີຍບໍ່ຄ່ອຍກິນດອກອັນນີ້. ເອົາບັກນາວມາໃຫ້ແມ່ແດ່ລະ. ຄັນປາແດກມິນໆນະກິນແມ່ເຊີຍ. ກິນໝ່ຽງເຂົາເອີ້ນ. ເຜັດເນາະ. ເຫັນວ່າມັນ ລ້າງໃຫ້ໄປ ເຫັນວ່າມັນເມົາ ມັນຂີ້ດິນ. ບໍ່ຫ້ອຍດຶງເນາະ ອັນ ບໍ່ ໜ້າບໍ່ແອບ ໜ້າແຊບບໍ່? ແລ້ວກໍໄປຂາຍໃຫ້ເຂົາ ໃຫ້ເຂົາຊື້ໃຫ້ເອງ. ແມ່ນແຫຼະ. ຫ້າມຕຳເຂົາ. ໂລໜຶ່ງ 30 ຍັງວ່າບໍ່? ແຕ່ວ່າເຮົາຂາຍເປັນໜ່ວຍເປັນໜ່ວຍ ໃຫ້ໂລລະ 3000 ສອບໜຶ່ງກໍໄລ່ເອົາ. ຄົນນະ ເປັນເປືອກຄືຫຍັງແຫຼະ. ເປັນຫຍັງເກັບມາຂາຍນະ. ເຂົາຊິໄປເກັບ. ແຕ່ລະຄົນຍ້ອມເບິດອະ ຍັງແຕ່ບ່າວເດືອງນີ້ ຍັງບໍ່ທັນຍ້ອມ. ມັນເຜັດໂພດທຸກຄົນ ມັນແຊບຢູ່ແຕ່ມັນເຜັດ. ນີ້ແຫຼະເຂົາວ່າກິນຫອຍນີ້ເຂົ້າຍັງນີ້ ເຂົ້າຍັງຄືເກົ່ານີ້. ກິນໜັງເຂົ້າເບິດ. ອ້າຍ ໂອ້ຍ ຊິສັກແລ້ວບ່າວເດືອງເຈົ້າ. ເຜັດແຮງ ມາພີ່ ເຜັດ. ອ່ະ ພໍ້ກັນວິດີໂອໜ້າທຸກຄົນ.